ສະບາຍດີ. ຫຼັງຈາກມາແຕ່ຖ້ຳປ່າເສື່ອມ ກໍມາແວ່ຖ້ຳນາງແອ່ນ ມາປູເສື່ອກິນເຂົ້າທ່ຽງຢູ່ນີ້ ເພາະວ່າບັນຍາກາດມັນດີ ມັນເຢັນສະບາຍຫັ້ນນະ. ທຳມະຊາດງາມພ້ອມ ສາຍນ້ຳກໍງຽບໆໃສໆ ຈົນວ່າເອົາອັນເຄື່ອງດື່ມພວກເປັບຊີ ໂອອິຊີຫັ້ນນະ ລົງມາແຊ່ກໍເຢັນ ກໍເຢັນແບບທຳມະຊາດຫັ້ນແຫຼະ. ຢູ່ນີ້ມັນກໍບໍ່ໄກຈາກຕົວເມືອງຫຼາຍ. ເພິ່ນກໍພາກັນມາກິນເຂົ້າທ່ຽງຢູ່ນີ້ ພາເດັກນ້ອຍມາກິນເຂົ້າທ່ຽງຢູ່ນີ້ ເປັນບ່ອນພັກຜ່ອນຫັ້ນນະ ບ່ອນທ່ຽວກໍຫຼາຍພ້ອມ. ສະພານແຂວນນີ້ເດັກໆ ຢ່າເພິ່ງ ຖ້າປ້າກ່ອນ ຖ້າປ້າກ່ອນ ຄ່ອຍໄປເດີລູກ. ບໍ່ ບໍ່ ປ້າຊິຍ່າງອອກໄປ ປ້າຢ້ານ. ເຈົ້າໄປ ຂ້ອຍຊິໄປ. ຊຸມຂ້ອຍກັບນ້ອງສາວ ແລະກະນ້າສາວກໍພາກັນຂຶ້ນມາເຊລຟີເທິງສະພານແຂວນ ເບິ່ງວິວຂ້າງລ່າງຫັ້ນນະ ງາມໆເດ້ ເຫັນສາຍນ້ຳ. ແລ້ວກໍພາກັນໄປອັນປາກຖ້ຳ ມັນຈະມີນ້ຳຕົກ. ຈະເອ. ຈຸຂ້ອຍບໍ່ໄດ້ເຂົ້າໄປໃນຖ້ຳດອກ ເພາະວ່າມີແຕ່ມາເຊລຟີທາງໜ້າເອົານະ ມີແຕ່ລອບໜ້າກ່ອນຈັ່ງເຂົ້າໄປ ເພາະວ່າເຂົ້າໄປມັນກະເລິກ ມີເດັກນ້ອຍມານຳຫັ້ນນະ. ຄລິບນີ້ກໍສ່ຳນີ້ກ່ອນເດີ ບາຍບາຍ. ດຽວໂອກາດໜ້າຊິເອົາຄລິບດີໆມາໃຫ້ເບິ່ງແບບນີ້ອີກ.